ສະບາຍດີຄືເກົ່າເນາະທຸກຄົນ ມາຕໍ່ EP 2 ເນາະ. ຄລິບ EP 1 ທີ່ເຮັດກ່ຽວກັບການວິເຄາະຫຸ້ນຫັ້ນນະທຸກຄົນ ທີ່ຈິງເຮັດຄົບແລ້ວໃດ໋ ມາບັດນີ້ມາຕັດຕໍ່ ກໍເລີຍວ່າຕັດໂຕທາງຫຼັງມັນອອກ ກໍເລີຍວ່າມັນຫາຍໄປເບິດເນາະ ກໍເລີຍວ່າມາໄດ້ເຮັດໃໝ່. ໜ້າຕ່າງຕອນນີ້ເຮົາຈະຢູ່ທີ່ S&P 500 ເນາະທຸກຄົນເນາະ. ທຸກຄົນສັງເກດເບິ່ງບໍ່ວ່າຕອນນີ້ນີ້ນະ S&P 500 ນີ້ຖືວ່າເປັນຮອດແນວຕ້ານພໍດີເນາະ ເຫັນບໍ່ນີ້ທຸກຄົນ ທາງເທັກນິກນີ້ເປະໂລດ ເຫັນບໍ່? ນະ ນີ້ແຫຼະ ທຸກຄັ້ງທີ່ S&P 500 ນີ້ນະ ຖ້າມັນໄດ້ລົງປັບນີ້ ທຸກຄັ້ງທີ່ມັນຂຶ້ນນີ້ ມັນຈະຊະນະຕ້ານເກົ່າຕະຫຼອດເດ້ທຸກຄົນ. ນີ້ເດ້ ຖ້າລົງມາປັບນີ້ ຖ້າມັນໄດ້ລົງມາຈັ່ງຊີ້ນີ້ນະ ທຸກຄັ້ງທີ່ມັນຂຶ້ນນີ້ ມັນຕ້ອງຊະນະຕ້ານຢູ່ນີ້ແນ່ນອນທຸກຄົນ ມັນຕ້ອງຊະນະຕ້ານຢູ່ນີ້ແນ່ນອນເລີຍທຸກຄົນ. ຫຼາຍເທື່ອແລ້ວໄດ້ຂຶ້ນຈັ່ງຊີ້ ເຫັນບໍ່? ສົມມຸດວ່າຄືຈັ່ງຊີ້ນີ້ລົງມາ ເຫັນບໍ່? ລົງມາ ເວລາມັນຂຶ້ນມາ ມັນຕ້ອງຊະນະຕ້ານຢູ່ນີ້ແນ່ນອນ ເຫັນບໍ່ນີ້? ຈາກທີ່ມັນເຄີຍຂຶ້ນມາສູງສຸດຢູ່ບ່ອນນີ້ແມ່ນບໍ່? ແລ້ວມັນກໍຂຶ້ນມາຈົນກາຍຮອດເທິງ ເຫັນບໍ່ທຸກຄົນ? ນີ້ກໍຄືທຸກຄັ້ງທີ່ຂ້າພະເຈົ້າສັງເກດເບິ່ງວ່າ ມື້ໃດທີ່ມັນລົງມານີ້ນະທຸກຄົນ ຖ້າມັນໄດ້ຂຶ້ນນີ້ ມັນຕ້ອງຂຶ້ນກາຍຕ້ານເກົ່າມັນແນ່ນອນ. ເພາະສະນັ້ນ ການທີ່ເຮົາຊື້ຫຸ້ນນີ້ ແນ່ນອນຢູ່ແລ້ວວ່າ ຖ້າເຮົາຊື້ຕອນທີ່ມັນລົງຫັ້ນນະ ບາດມັນຂຶ້ນໄປ ເຮົາຈະກຳໄລຫຼາຍກວ່າເກົ່າອີກທຸກຄົນ. ນີ້ຄ່າວໆເນາະທຸກຄົນເນາະ. ເຮົາມາວິເຄາະຕໍ່ຊະທຸກຄົນ. ຍັງມີອີກເນາະທຸກຄົນເນາະ. ຂ້າພະເຈົ້າກໍເລີຍເຮັດເປັນສອງ EP ທຸກຄົນ. ມາເຂົ້າ Microsoft ຄືເກົ່າທຸກຄົນ ແລ້ວມາເຂົ້າບ່ອນຕົວ E ຄືເກົ່າເນາະ. ເຂົ້າບ່ອນເກົ່າເດີທຸກຄົນ. ຄລິບ EP 1 ນີ້ເຮົາໄດ້ລາຍງານເນາະທຸກຄົນເນາະ ເຮົາໄດ້ມາວິເຄາະກ່ຽວກັບສະພາບລວມເນາະທຸກຄົນເນາະ. ສ່ວນ EP 2 ນີ້ເຮົາຈະມາລົງເລິກກ່ຽວກັບງົບການເງິນ, ສະຖິຕິ, ເງິນປັນຜົນຫຍັງຕ່າງໆເນາະທຸກຄົນເນາະ. ເຊິ່ງທັງສີ່ທັງຫ້າຢ່າງໂຕນີ້ນີ້ ມັນຈະລວມຢູ່ໃນພາບລວມໂຕນີ້ທັງໝົດທຸກຄົນ, ຕ່າງແຕ່ວ່າເຮົາຈະລົງເລິກມາອີກເນາະທຸກຄົນເນາະ. ເຮົາມາເຂົ້າງົບການເງິນເນາະທຸກຄົນເນາະ. ໃນທີ່ນີ້ເຮົາຈະໄດ້ເຫັນວ່າງົບການເງິນແຕ່ລະໄຕມາດ ໄຕມາດນີ້ມັນເທົ່າໃດເນາະທຸກຄົນເນາະ. ທຸກຄົນສາມາດເຂົ້າມາເບິ່ງ ແລ້ວກະເຂົ້າມາອ່ານເບິ່ງໄດ້ເດີທຸກຄົນເດີ. ແຕ່ວ່າໃນທີ່ນີ້ຂ້າພະເຈົ້າຈະບໍ່ເບິ່ງເປັນໄຕມາດເນາະທຸກຄົນເນາະ. ຂ້າພະເຈົ້າຈະເບິ່ງເປັນລາຍປີເດີທຸກຄົນເດີ. ໂດຍທີ່ເຮົາມາປ່ຽນຢູ່ບ່ອນນີ້ເນາະທຸກຄົນເນາະ ເປັນລາຍປີ. ເຮົາຈະໄດ້ເຫັນລາຍໆປີບາດດຽວເນາະທຸກຄົນເນາະ. ການທີ່ເຮົາວິເຄາະຫຸ້ນນີ້ ເຮົາຕ້ອງເບິ່ງເປັນລາຍປີເນາະທຸກຄົນເນາະ. ເຮົາຈະເຫັນລາຍປີບາດດຽວເດີທຸກຄົນເດີ. ນີ້ເດ້ທຸກຄົນ ຕອນນີ້ເຮົາຢູ່ໜ້າຕ່າງງົບກຳໄລຂາດທຶນເນາະທຸກຄົນເນາະ. ເພາະສະນັ້ນ ໃນທີ່ນີ້ນີ້ນະທຸກຄົນ ເຫັນເມົາສ໌ຂອງຂ້າພະເຈົ້າບໍ່? ມັນຈະເລີ່ມຕັ້ງແຕ່ລາຍໄດ້ລວມ ແລ້ວກະກຳໄລຂັ້ນຕົ້ນເນາະ, ລາຍໄດ້ຈາກການດຳເນີນງານ, ລາຍໄດ້ກ່ອນຫັກພາສີ ຈົນສຸດທ້າຍມັນຈະມາເຫຼືອຢູ່ລາຍໄດ້ສຸດທິເນາະທຸກຄົນເນາະ. ເພາະສະນັ້ນແລ້ວນີ້ ໃນບໍລິສັດໜຶ່ງໆນີ້ ແນ່ນອນຢູ່ແລ້ວວ່າມັນຕ້ອງມີລາຍໄດ້ລວມ ແມ່ນບໍ່ທຸກຄົນ? ອ່ານເດີທຸກຄົນເດີ ມັນຈະມີລາຍໄດ້ລວມເນາະທຸກຄົນເນາະ, ລາຍໄດ້ລວມ ແລ້ວກະຫຼັງຈາກນັ້ນກະມີກຳໄລຂັ້ນຕົ້ນນີ້ເດ້ ຕາມສີເລີຍທຸກຄົນ ແລ້ວກະອ່ານຢູ່ເທິງນຳເດີ. ລາຍໄດ້ຈາກການດຳເນີນງານ, ລາຍໄດ້ກ່ອນທີ່ຈະຫັກພາສີຕ່າງໆເນາະທຸກຄົນເນາະ. ຈາກນັ້ນ ຫຼັງຈາກຫັກຄ່ານັ້ນຄ່ານີ້ສັງແລ້ວນີ້ ມັນຍັງເຫຼືອສີເຫຼືອງໆຕົວນີ້ທຸກຄົນ, ມັນຍັງເຫຼືອລາຍໄດ້ສຸດທິ ຫຼືວ່າກຳໄລສຸດທິເນາະທຸກຄົນເນາະ. ອັນນີ້ຄືທຸກບໍລິສັດເດີທຸກຄົນ. ດຽວຂ້າພະເຈົ້າໄປເບິ່ງ Google ເດີທຸກຄົນເດີ, ມັນຈະເຂົ້າມາໜ້າຕ່າງດຽວກັນເດີ ເວລາເຮົາຢາກສົມທຽບນີ້ເດ້ທຸກຄົນ. ນີ້ເດ້ ໂອ້ Google ນີ້ຖືວ່າລາຍໄດ້ປີ 2024 ນີ້ໂຄດຫຼາຍເລີຍທຸກຄົນ ເຫັນບໍ່? ລາຍໄດ້ລວມ ຈົນສຸດທ້າຍມາເຫຼືອກຳໄລສຸດທິນີ້ຍັງເຫຼືອ 100,000 ລ້ານເນາະທຸກຄົນເນາະ ເຫັນບໍ່? ແຕ່ວ່າໃນທີ່ນີ້ເຮົາມາເບິ່ງ Microsoft ເນາະທຸກຄົນ. Microsoft ນີ້ກໍເຕີບໂຕຄືກັນເນາະທຸກຄົນເນາະ. ເບິ່ງຕິ ການເຕີບໂຕ ຫຼືວ່າລາຍໄດ້ນີ້ ກໍຄືສີຟ້າໆນີ້ແຫຼະທຸກຄົນ. ນີ້ປີ 2019 ເນາະ 2020 21 22 23 24 25 ຈະເຫັນວ່າມັນເຕີບໂຕທຸກໆຂັ້ນບັນໄດເນາະທຸກຄົນເນາະ. ເຫັນບໍ່ທຸກຄົນ? ສີຟ້າໆນີ້ມັນຈະເຕີບໂຕທຸກໆຂັ້ນບັນໄດ. ສ່ວນສີເຫຼືອງນີ້ລາຍໄດ້ສຸດທິຫຼັງຈາກຫັກຄ່າໃຊ້ຈ່າຍ ຫຼັງຈາກຫັກຄ່າພາສີ ແນ່ນອນຢູ່ແລ້ວມັນຕ້ອງໄດ້ເສຍຄ່າພາສີເນາະທຸກຄົນ. ມັນຈະຍັງເຫຼືອຢູ່ສີເຫຼືອງນີ້ທຸກຄົນ. ມັນກະກຳໄລເຕີບໂຕທຸກປີທຸກປີເດ້ທຸກຄົນ ເຫັນບໍ່? ນີ້ ແຕ່ວ່າຫັກຄ່ານັ້ນຄ່ານີ້ມັນກະຫຼາຍຂຶ້ນຄືກັນເນາະ ຕ່າງແຕ່ວ່າເຮົາກໍບໍ່ໄດ້ສົນໃຈຂະໜາດນັ້ນ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ກໍຍ້ອນວ່າລາຍໄດ້ເຮົາຫຼາຍຂຶ້ນທຸກປີເດ້ ເຫັນບໍ່? ຂຶ້ນເປັນຂັ້ນບັນໄດເລີຍທຸກຄົນ ສູງຂຶ້ນ ສູງຂຶ້ນເນາະທຸກຄົນເນາະ. ອັນນີ້ແມ່ນງົບການເງິນຂອງ ກຳໄລຂາດທຶນເນາະທຸກຄົນເນາະ. ດຽວເຮົາມາເບິ່ງທາງດ້ານລຸ່ມນີ້ເດ້ທຸກຄົນ ເຮົາສາມາດມາເບິ່ງໄດ້ເດີທຸກຄົນເດີວ່າ ລາຍໄດ້ ນີ້ຄືລາຍໄດ້ສຸດທິນີ້ທຸກຄົນ ເຫັນບໍ່? ຕັ້ງແຕ່ປີ 2019 ນີ້ນະ 39, 2020 ກະ 44, 2021 ກະ 61 ພັນລ້ານເນາະ ເຫັນບໍ່ທຸກຄົນ? 61,000 ລ້ານກໍວ່າໄດ້ເນາະທຸກຄົນເນາະ. ນີ້ເດ້ ຈົນຮອດ 2025 ນີ້ ເຫັນບໍ່? ບໍ່ທັນເບິດປີເດ້ນີ້ ຍັງໄດ້ສ່ຳນີ້ແຫຼະ. ນີ້ ຄ້າຍໆກັບຢູ່ນີ້ເລີຍທຸກຄົນ ນີ້ເດ້ ຄ້າຍໆດຽວກັນເນາະທຸກຄົນເນາະ. ແຕ່ວ່າຄັນຢາກລົງເລິກກໍສາມາດມາເບິ່ງຢູ່ລຸ່ມນີ້ໄດ້ເນາະທຸກຄົນເນາະ. ມາອ່ານເບິ່ງ ຈະມີ ROE ROI ທາງດ້ານລຸ່ມນີ້ທຸກຄົນ ອ່ານເບິ່ງເນາະທຸກຄົນ. ບາດນີ້ເຮົາມາລອງເບິ່ງງົບດຸນເນາະທຸກຄົນເນາະ. ນີ້ເດ້ງົບດຸນທຸກຄົນ ງົບດຸນນີ້ກໍຄືສິນຊັບກັບໜີ້ສິນ ຄ້າຍໆກັບໂຕ EP 1 ເລີຍທຸກຄົນ. ນີ້ເດ້ 2019 ຫາ 2025 ນີ້ທຸກຄົນ ຈະເຫັນວ່າລາຍໄດ້ສິນຊັບລວມນີ້ນະທຸກຄົນ ຈະເພີ່ມຂຶ້ນທຸກໆປີເນາະທຸກຄົນເນາະ. ເຖິງແມ່ນວ່າໜີ້ສິນລວມນີ້ຈະເພີ່ມຂຶ້ນກໍຕາມເນາະທຸກຄົນເນາະ, ແຕ່ວ່າເຮົາສັງເກດເບິ່ງວ່າລາຍໄດ້ຂອງບໍລິສັດນີ້ນະທຸກຄົນ ມັນສູງຂຶ້ນກວ່າໜີ້ເປັນເທົ່າໃດເທົ່າເນາະທຸກຄົນເນາະ. ຈາກທີ່ສິນຊັບລວມສ່ຳນີ້ເນາະທຸກຄົນເນາະ, ຈົນມາຮອດປີ 2025 ນີ້ ສິນຊັບລວມຂຶ້ນບັກຫຼາຍໆເນາະທຸກຄົນເນາະ. ເຫັນບໍ່? ນີ້ຄືແມ່ນການເຕີບໂຕຂອງບໍລິສັດ Microsoft ເນາະທຸກຄົນເນາະ. ດຽວເຮົາລອງມາເບິ່ງ Google ອີກເນາະທຸກຄົນ. ໂອ້ Google ແຮງຂຶ້ນເນາະທຸກຄົນເນາະ. Google ນີ້ຂ້າພະເຈົ້າຖືຢູ່ເດີທຸກຄົນເດີ ບໍ່ທັນຂາຍເນາະ. ສ່ວນ Microsoft ເຄີຍຖືເນາະ ແຕ່ວ່າຂາຍອອກແລ້ວເນາະທຸກຄົນເນາະ. ເນື່ອງຈາກວ່າຕອນນັ້ນຮູ້ສຶກວ່າລາຄາມັນແພງ, ຕອນນີ້ມັນກໍແພງກັນແຫຼະ ເພາະວ່າງົບເຮົາມັນບໍ່ຫຼາຍນະ. ຄັນເຮົາຊິມາຊື້ຫຸ້ນທີ່ມີລາຄາສູງເນາະທຸກຄົນເນາະ ມັນກະໄດ້ໜ້ອຍນະ ໄດ້ເສດຫຸ້ນນະ ກໍເລີຍວ່າຂາຍອອກເນາະທຸກຄົນເນາະ. ເຫັນບໍ່? ອັນນີ້ຂອງ Google ເນາະທຸກຄົນເນາະ. ຂ້າພະເຈົ້າສົມທຽບໃຫ້ຊື່ໆເດີທຸກຄົນເດີ. ນີ້ເດ້ ທາງດ້ານລຸ່ມນີ້ຄືກັນທຸກຄົນ ມັນຈະບອກສິນຊັບກັບໜີ້ສິນເນາະ ຄ້າຍໆກັບຕົວນີ້ເລີຍທຸກຄົນ ຄ້າຍໆກັນເນາະ. ນີ້ ເຫັນບໍ່? ເຮົາມາເບິ່ງກະແສເງິນສົດທຸກຄົນ. ກະແສເງິນສົດນີ້ເຊັ່ນດຽວກັນທຸກຄົນ ເຫັນບໍ່? ກະແສເງິນສົດນີ້ນະ ຈາກການດຳເນີນງານນີ້ທຸກຄົນ ນີ້ໆ ຕົວນີ້ນີ້ທຸກຄົນ ກະແສເງິນສົດຈາກກິດຈະກຳການດຳເນີນງານນີ້ທຸກຄົນ ເຫັນບໍ່? ສີຟ້າໆນີ້ທຸກຄົນ ມັນຈະເຕີບໂຕທຸກປີຄືກັນ ເຫັນບໍ່ທຸກຄົນ? ນີ້ ເຕີບໂຕທຸກປີ ທຸກປີ ທຸກປີນີ້ນະ ກະແສເງິນສົດການດຳເນີນງານນີ້ນະ. ສ່ວນສີຂຽວໆຕົວນີ້ທຸກຄົນ ກະແສເງິນສົດຈາກກິດຈະກຳການລົງທຶນເນາະທຸກຄົນເນາະ. ແນ່ນອນຢູ່ແລ້ວວ່າເຮົາມາເບິ່ງ ອ່ານເບິ່ງວ່າເງິນສົດຈາກກິດຈະກຳການລົງທຶນ ການລົງທຶນກະຕາມຊື່ເລີຍທຸກຄົນ ກະຄືບໍລິສັດໄປລົງທຶນເນາະທຸກຄົນເນາະ ບໍ່ວ່າຈະຂະຫຍາຍກິດຈະການອີ່ຫຍັງຕ່າງໆເນາະທຸກຄົນເນາະ. ເຫັນບໍ່? ຕ້ອງໄດ້ໃຊ້ເງິນສົດໄປຂະຫຍາຍກິດຈະກຳ ໄປຂະຫຍາຍກິດຈະການເນາະທຸກຄົນເນາະ. ເຫັນບໍ່? ມັນຈຶ່ງຕິດລົບ ເຫັນບໍ່ທຸກຄົນ? ໃຊ້ໃນປີນັ້ນໄດ້ລົງທຶນຕື່ມສ່ຳໃດສ່ຳໃດ ເຫັນບໍ່ທຸກຄົນ? ມັນຈະຕິດລົບທຸກປີ ທຸກປີເນາະທຸກຄົນເນາະ. ນີ້ຄືປີ 2024 ນີ້ ໃຊ້ເງິນສົດຈາກກິດຈະກຳການລົງທຶນນີ້ນະ ໄດ້ໄປລົງທຶນນີ້ນະທຸກຄົນ ເຫັນບໍ່? ຫຼາຍ ຫຼາຍເນາະທຸກຄົນເນາະ ເຫັນບໍ່? ສີຂຽວໆນີ້. ແລ້ວກະສ່ວນສີສົ້ມໆນີ້ນະທຸກຄົນ ກໍຄືເງິນສົດຈາກກິດຈະກຳດ້ານການເງິນ. ການເງິນກະຕາມໂຕເລີຍທຸກຄົນ ກໍຄືໄດ້ເອົາເງິນລາຍໄດ້ຂອງບໍລິສັດຫັ້ນທຸກຄົນ ອາດຈະໄປຊື້ພວກຕາສານໜີ້ຫຍັງຕ່າງໆນະທຸກຄົນ ໄປລົງທຶນ ໄປຊື້ງົບທີ່ມີການເງິນຫັ້ນນະທຸກຄົນ. ອັນນັ້ນແຫຼະ. ນີ້ເຮົາມາເບິ່ງທາງດ້ານລຸ່ມເລີຍກໍໄດ້ທຸກຄົນ. ນີ້ເດ້ ນີ້ກະແສເງິນສົດໝູນວຽນທີ່ໃຊ້ງານໄດ້ນີ້ທຸກຄົນ ເຫັນບໍ່? ກະແສເງິນສົດທີ່ໃຊ້ງານໄດ້ນີ້ ສັງເກດເບິ່ງຈະເຕີບໂຕທຸກປີ ທຸກປີນີ້ທຸກຄົນ ເຕີບໂຕທຸກປີ. 2025 ນີ້ຍັງຢູ່ເນາະທຸກຄົນເນາະ ແຕ່ວ່າບໍ່ທັນເບິດປີເດ້ທຸກຄົນ ຍັງມີອີກໄຕມາດໜຶ່ງເນາະ ກໍຄືໄຕມາດທີ 4 ເດີທຸກຄົນເດີ ຍັງບໍ່ທັນໄດ້ປະກາດເນາະທຸກຄົນເນາະ. ຖ້າວ່າກຳໄລນີ້ແນ່ນອນຢູ່ແລ້ວວ່າຈຸດນີ້ອາດຈະຈາກລົບກໍອາດຊິກາຍເປັນບວກເນາະທຸກຄົນເນາະ. ອັນນີ້ກໍຄືງົບການເງິນເນາະທຸກຄົນເນາະ. ເຮົາມາເບິ່ງສະຖິຕິທຸກຄົນ. ສະຖິຕິນີ້ຄ້າຍໆກັບ EP 1 ຄືກັນທຸກຄົນ ແຕ່ວ່າໃນການທີ່ເຮົາເຂົ້າມາເບິ່ງ EP 2 ນີ້ກໍຄືການລົງເລິກເນາະທຸກຄົນເນາະ. ສ່ວນ EP 1 ມັນຈະເປັນພາບລວມຂັ້ນຕົ້ນພື້ນຖານຊື່ໆເດີທຸກຄົນເດີ. ຖ້າເຮົາບໍ່ໄດ້ລົງເລິກນີ້ ເຮົາເບິ່ງ EP 1 ກໍໄດ້ເນາະທຸກຄົນເນາະ. ແຕ່ຖ້າຫາກວ່າເຮົາຢາກລົງເລິກກ່ຽວກັບຫຸ້ນອັນນັ້ນນີ້ ເຮົາຕ້ອງມາກວດສອບເບິ່ງງົບການເງິນ, ສະຖິຕິ, ເງິນປັນຜົນ, ຜົນປະກອບການ, ລາຍໄດ້ຂອງບໍລິສັດເນາະທຸກຄົນເນາະ. ເຮົາມາເບິ່ງສະຖິຕິນີ້ທຸກຄົນ ໂຕນີ້ກໍຄື PE PS ທຸກຄົນ. ນີ້ເດ້ ອັດຕາສ່ວນລາຄາຕໍ່ກຳໄລສຸດທິ ເຫັນບໍ່? ອັນນີ້ກໍຄື PE ເນາະທຸກຄົນເນາະ. ສ່ວນອັດຕາລາຄາຕໍ່ກະແສເງິນສົດນີ້ນະທຸກຄົນ ອັນນີ້ຈະເປັນ Q ເນາະທຸກຄົນເນາະ Q4 Q1 ເຫັນບໍ່? ກໍສະແດງວ່າມັນຍັງເປັນໄຕມາດຢູ່ເນາະທຸກຄົນເນາະ ເຫັນບໍ່? ໄຕມາດ ເຮົາມາປ່ຽນເປັນລາຍປີເນາະທຸກຄົນເນາະ ວ່າໃນແຕ່ລະປີນັ້ນ PE ຂອງບໍລິສັດ Microsoft ນີ້ມັນຢູ່ທີ່ເທົ່າໃດເນາະ ເຫັນບໍ່? ຕົວນີ້ PE 26 ຕົວນີ້ PE 35 ນີ້ໂຄດສູງເລີຍເນາະທຸກຄົນເນາະ ແລ້ວກໍຄ່ອຍລົງມາຄື 2022 ນີ້ PE 26 ເນາະທຸກຄົນເນາະ ແລ້ວຂຶ້ນມາ ຂຶ້ນມາ ຕອນນີ້ 2025 ນີ້ PE ຢູ່ທີ່ 36 ເນາະທຸກຄົນເນາະ ກໍຖືວ່າກາງໆ ຄືຂ້າພະເຈົ້າເຄີຍເວົ້າຫັ້ນແຫຼະວ່າກາງໆ ເນາະທຸກຄົນເນາະ ອາດຈະບໍ່ສູງ ຖ້າຫາກວ່າຕ່ຳກວ່າ 30 ຫຼືວ່າຕ່ຳກວ່າ 20 ນີ້ ກໍຖືວ່າເອີ້ນວ່າຕ່ຳແຫຼະ PE ຕ່ຳແຫຼະ ເຮົາສາມາດຊື້ໄດ້ເລີຍເນາະທຸກຄົນເນາະ ເອີ້ນວ່າຕ່ຳກວ່າມູນລະຄ່າຂອງຫຸ້ນນັ້ນໆ ເນາະທຸກຄົນເນາະ ເພາະວ່າຫຸ້ນນີ້ມັນຈະມີມູນລະຄ່າຫຸ້ນສ່ຳນີ້ ສົມມຸດວ່າຫຸ້ນ Microsoft ນີ້ເຕີບໂຕສ່ຳນີ້ ມູນລະຄ່ານີ້ມັນສູງຢູ່ແລ້ວແມ່ນບໍ່ທຸກຄົນ? ແຕ່ຖ້າຫາກວ່າ PE ມັນຕ່ຳນີ້ ສະແດງວ່າເຮົາຊື້ລາຄາທີ່ຜ່ອນໄດ໋ ເອີ້ນວ່າຊື້ລາຄາທີ່ຜ່ອນ ເຊິ່ງເຮົາສາມາດໄດ້ກຳໄລໃນອະນາຄົດຫັ້ນນະ ໄດ້ຫຼາຍເນາະທຸກຄົນເນາະ ມັນໄດ້ໄວຫັ້ນນະທຸກຄົນ. ເຮົາມາລົງເລິກທາງດ້ານລຸ່ມຄືກັນເນາະທຸກຄົນເນາະ ໃຜຢາກເບິ່ງເນາະທຸກຄົນເນາະ ນີ້ເດ້ ໃນປີໃດນີ້ ເຫັນບໍ່? ປີນີ້ ຈຳນວນຫຸ້ນສາມັນທັງໝົດນີ້ ເຮົາສາມາດເບິ່ງຈຳນວນຫຸ້ນເນາະທຸກຄົນເນາະ ນີ້ເດ້ 7,000 ລ້ານຫຸ້ນ ຈຳນວນຜູ້ຖືຫຸ້ນຕ່າງໆ ຫຼາຍທຸກຄົນ ມີແຕ່ມາພາກັນມາອ່ານເບິ່ງເນາະທຸກຄົນເນາະ. ຜູ້ໃດນີ້ແຫຼະ ໃນການລົງທຶນຫຸ້ນລາຍໂຕນີ້ແຫຼະທຸກຄົນ ຖ້າຫາກວ່າເຮົາຊື້ຫຸ້ນລາຍໂຕນີ້ ເຮົາຕ້ອງໄດ້ເສຍສະຫຼະເວລາເນາະທຸກຄົນເນາະ ອາດຈະຕ້ອງໃຊ້ເວລາຫຼາຍໃນການສຶກສານະທຸກຄົນ. ຂະໜາດໂຕນີ້ເປັນພື້ນຖານເດ້ນີ້ທຸກຄົນ ໃນການທີ່ຈະວິເຄາະຫຸ້ນເລີ່ມຕົ້ນເດ້ທຸກຄົນ ຍັງໃຊ້ເວລາຂະໜາດນີ້ເນາະທຸກຄົນເນາະ. ແນ່ນອນຢູ່ແລ້ວວ່າການລົງທຶນນີ້ມັນຕ້ອງໄດ້ໃຊ້ເວລາຫຼາຍໃນການສຶກສາເນາະທຸກຄົນເນາະ ເພາະວ່າເຮົາຈະເບິ່ງງົບການເງິນຢ່າງດຽວກໍບໍ່ໄດ້ ເຮົາຕ້ອງເບິ່ງແນວໂນ້ມອີ່ຫຍັງຕ່າງໆເນາະທຸກຄົນເນາະ. ອັນນີ້ແມ່ນສ່ວນຂອງໂຕນີ້ເນາະ ເຮົາມາເບິ່ງເງິນປັນຜົນທຸກຄົນ. ເງິນປັນຜົນນີ້ນະທຸກຄົນ ແນ່ນອນຢູ່ແລ້ວວ່າບາງບໍລິສັດກໍບໍ່ໄດ້ປັນຜົນເນາະທຸກຄົນເນາະ. ນີ້ເດ້ ປັນຜົນນີ້ ນີ້ຄືເຄື່ອງໝາຍເນາະທຸກຄົນເນາະ ເຄື່ອງໝາຍທີ່ເຮົາຈະຕ້ອງຊື້ນະທຸກຄົນ. ອັນນີ້ແມ່ນເງິນຈ່າຍປັນຜົນ ອັນນີ້ແມ່ນຈຳນວນເນາະທຸກຄົນເນາະ ຈຳນວນເງິນປັນຜົນເນາະທຸກຄົນເນາະ. ນີ້ເດ້ ຈຳນວນ ຊິແມ່ນຕໍ່ໜຶ່ງຫຸ້ນແຫຼະນີ້ ໜຶ່ງຫຸ້ນຈ່າຍ 0.9 ເນາະທຸກຄົນເນາະ. ແຕ່ວ່າເຈົ້າຊື້ໜຶ່ງຫຸ້ນນີ້ລາຄາ 483 ຫຼຽນ ໂຕໃດນີ້ທຸກຄົນ ໝາຍຄວາມວ່າເຈົ້າຕ້ອງມີເງິນປະມານ 10 ລ້ານ ເພື່ອຈະແລກເງິນປັນຜົນບໍ່ຮອດ 20,000 ເອົາປະມານ 20,000 ຊະ. ເຈົ້າຕ້ອງມີເງິນ 10 ລ້ານໄປແລກ 20,000 ເຫັນບໍ່? ເອົາປະມານ ມີເງິນ 10 ລ້ານ ໄດ້ປັນຜົນຕໍ່ໄຕມາດເດ້ນີ້ທຸກຄົນ ຕໍ່ໄຕມາດໝາຍຄວາມວ່າ 3 ເດືອນ 10 ລ້ານ ຮອດ 3 ເດືອນ ຈະຖື 3 ເດືອນ ເຈົ້າຈຶ່ງໄດ້ເງິນ 20,000 ກີບ ເຫັນບໍ່? ຄັນທຽບເປັນເງິນລາວນະ. ເພາະສະນັ້ນ ຫຸ້ນເຕີບໂຕຈັ່ງຊີ້ນີ້ ເຂົາຈະປັນຜົນເລັກໜ້ອຍ ຂໍອະໄພເນາະທຸກຄົນ ມັນໄອ. ເຂົາຈະປັນຜົນພຽງແຕ່ເລັກໜ້ອຍເທົ່ານັ້ນເນາະທຸກຄົນເນາະ ເປັນເສດສ່ຽວເລີຍນະທຸກຄົນ. ເພາະສະນັ້ນ ການທີ່ເຮົາຈະມາຫວັງວ່າຊິໄດ້ປັນຜົນຫຼາຍນີ້ ມັນເປັນໄປໄດ້ຍາກເນາະທຸກຄົນ. ມີແຕ່ຫວັງແຄ່ວ່າໃຫ້ມັນເຕີບໂຕຊະ ສ່ວນປັນຜົນນີ້ຖືວ່າເປັນຂອງຂວັນຊະເນາະທຸກຄົນເນາະ. ນີ້ເດ້ ອັດຕາຜົນຕອບແທນເນາະທຸກຄົນເນາະ ເງິນປັນຜົນກໍຄື dividend yield ນະທຸກຄົນ ເຫັນບໍ່? 0.70 ນີ້ເດ້ ປີ 2019 ປັນຜົນ ເຫັນບໍ່? ປັນຜົນເຕີບໂຕທຸກປີ ເຫັນບໍ່ທຸກຄົນ? ປັນຜົນເຕີບໂຕທຸກປີ ອັນນີ້ຕໍ່ປີເດ້ນີ້ທຸກຄົນ ຕໍ່ປີນີ້ເນາະ ປັນຜົນຕໍ່ຫຸ້ນເປັນລາຍປີນີ້ທຸກຄົນ ເຫັນບໍ່? 1 ປີນີ້ເຮົາຈະໄດ້ 3.32 ຫຼຽນຕໍ່ໜຶ່ງຫຸ້ນ. ຖ້າຈະມີຫຼາຍຫຸ້ນພຸ້ນ ເຈົ້າຈຶ່ງໄດ້ຫຼາຍແມ່ນບໍ່ທຸກຄົນ? ແຕ່ວ່າກ່ອນເຈົ້າຊິໄດ້ຫຼາຍຫຸ້ນນີ້ ເຈົ້າກໍເບິ່ງລາຄາແດ່ ເຫັນບໍ່? ລາຄາມັນບັກຫຼາຍໆນີ້. ເພາະສະນັ້ນ ຖ້າທຸກຄົນຢາກໄດ້ປັນຜົນ ໄປຫາຊື້ຫຸ້ນປັນຜົນຍັງດີກວ່າເນາະທຸກຄົນເນາະ. ຊື້ຫຸ້ນເຕີບໂຕແບບນີ້ນີ້ ຫວັງແຕ່ ຊື້ຫຸ້ນເຕີບໂຕແບບນີ້ນີ້ ຫວັງແຕ່ capital gain ຊື່ໆເນາະທຸກຄົນເນາະ ກຳໄລສ່ວນຕ່າງຊື່ໆ. ປັນຜົນນີ້ບໍ່ໄດ້ນຳມັນດອກ ໄດ້ກະເລັກໆນ້ອຍໆເນາະທຸກຄົນເນາະ. ເຮົາມາເບິ່ງທາງດ້ານລຸ່ມກໍໄດ້ເດີທຸກຄົນເດີ. ນີ້ເດ້ ປີ 2019 ນີ້ ປັນຜົນ 1.84, 2020 ກະ 2.24 ມັນຈະເຕີບໂຕທຸກປີ ທຸກປີ ທຸກປີ ເຫັນບໍ່ທຸກຄົນ? ອັນນີ້ແມ່ນລາຍປີເນາະທຸກຄົນເນາະ. ນີ້ເດ້ ທາງດ້ານລຸ່ມນີ້ທຸກຄົນ ໂຕນີ້ນີ້ ເຮົາມາເບິ່ງ ນີ້ມັນເລີ່ມປັນຜົນໃນປີ 2019 ແມ່ນບໍ່ທຸກຄົນ? ເລີ່ມປັນຜົນປີ 2019 ປັນຜົນທຳອິດນີ້ແມ່ນ 0.4 0.5 ເຫັນບໍ່? ເພີ່ມຂຶ້ນເລື້ອຍໆນີ້ ເຫັນບໍ່? ໃນອະນາຄົດມັນກະຊິເພີ່ມຂຶ້ນເລື້ອຍໆແບບນີ້ແຫຼະທຸກຄົນ ເຫັນບໍ່? ຈົນຮອດ 0.6 0.8 ສຸດທ້າຍປີນີ້ 2026 ນີ້ເລີ່ມແລ້ວເດ້ນີ້ທຸກຄົນ 0.9 ເນາະທຸກຄົນເນາະ. ສ່ວນທາງເບື້ອງນີ້ທຸກຄົນ ລາຍໄຕມາດໂຕນີ້ ໝາຍຄວາມວ່າຫຸ້ນໂຕນີ້ນີ້ນະທຸກຄົນ ມັນຈະປັນຜົນລາຍໄຕມາດ ກໍຄື 3 ເດືອນເທື່ອໜຶ່ງເນາະ ມັນຈະປັນຜົນເນາະ. ເພາະສະນັ້ນໃນ 1 ປີມັນຈະປັນຜົນຢູ່ສີ່ຄັ້ງເນາະທຸກຄົນເນາະ. ມັນຈະຂຽນວ່າລາຍໄຕມາດເນາະທຸກຄົນເນາະ ແຕ່ຖ້າເປັນພາສາອັງກິດມັນຈະຂຽນວ່າ quarterly ເນາະ ປະມານນີ້ແຫຼະ quarterly. ຄັນເປັນລາຍເດືອນມັນຈະຂຽນວ່າ monthly ເນາະທຸກຄົນເນາະ. ຖ້າ 6 ເດືອນເທື່ອມັນຈະຂຽນປະມານວ່າ semi ນີ້ແຫຼະ ປະມານນັ້ນທຸກຄົນ. ກໍຖືວ່າເບິດປັນຜົນເນາະ. ເຮົາມາເບິ່ງຜົນປະກອບການ ຫຼືວ່າ earning ເນາະທຸກຄົນເນາະ. ນີ້ຜົນປະກອບການທຸກຄົນ ເຮົາມາເບິ່ງນີ້ເດ້ ໄລຍະເວລາການລາຍງານ ລາຍງານຂ້າງໜ້າ ປະເພດ ປະມານການເນາະທຸກຄົນເນາະ ກໍຄື EPS ນີ້ແຫຼະ ນັກວິເຄາະທີ່ຂ້າພະເຈົ້າເວົ້າຫັ້ນແຫຼະ ປະມານການສ່ຳນີ້ເນາະທຸກຄົນເນາະ. ປະມານການລາຍໄດ້ ອັນນີ້ປະມານການ EPS ນີ້ກໍຄືປະມານການ ເຂົາປະມານລາຍໄດ້ຕໍ່ຫຸ້ນໃນໂຕນີ້ທຸກຄົນ EPS ນີ້ earning per share ເນາະ EPS ລາຍໄດ້ຕໍ່ຫຸ້ນ. ສ່ວນໂຕນີ້ແມ່ນລາຍໄດ້ລວມຂອງບໍລິສັດເນາະທຸກຄົນເນາະ. ມັນຈະມີສຳນັກເຂົາວິເຄາະຢູ່ແລ້ວເນາະທຸກຄົນເນາະ. ເຮົາມາເບິ່ງລາຍປີເນາະ ລາຍປີໂຕນີ້ ປີ 2023 2024 2025 ເຮົາມາເບິ່ງຢູ່ນີ້ກໍໄດ້ເດີທຸກຄົນເດີ ປີຫຼັງເນາະທຸກຄົນເນາະ. ປີ 2019 ເຫັນບໍ່ 2020 21 ໂຕນີ້ ເຫັນບໍ່ ມັນຈະເຕີບໂຕທຸກປີເດີທຸກຄົນເດີ. ນີ້ຄືລາຍງານກຳໄລຕໍ່ຫຸ້ນນີ້ 2019 ນີ້ ລາຍງານ ເຂົາປະມານການນີ້ 4.59 ເນາະ ແຕ່ວ່າມາລາຍງານ 4.75 ສະແດງວ່າຊະນະໃນປີນັ້ນ ກໍຖືວ່າເຕີບໂຕໄປ. ອັນນີ້ກະເຕີບໂຕ ອັນນີ້ກະເຂົາປະມານ 7.7 ເນາະ ແຕ່ວ່າລາຍງານ ບໍລິສັດລາຍງານມານີ້ນະ ບາງຄົນບໍ່ເຂົ້າໃຈເນາະ ແມ່ນຫຍັງປະມານການ ແມ່ນຫຍັງລາຍງານເນາະທຸກຄົນເນາະ. ໃຫ້ທຸກຄົນຄິດຈັ່ງຊີ້ເນາະ ມັນມີສຳນັກວິເຄາະໃຫຍ່ໆທີ່ໜ້າເຊື່ອຖື ເຂົາເອີ້ນວ່າສຳນັກວິເຄາະເນາະທຸກຄົນເນາະ. ເຂົາຈະວິເຄາະວ່າຫຸ້ນນີ້ນີ້ ໃນປີນີ້ ຫຼືວ່າໃນປີໜ້ານີ້ ເຂົາຈະເບິ່ງການເຕີບໂຕຂອງບໍລິສັດ ແລ້ວກະເຂົາຈະປະມານການວ່າ ບໍລິສັດນີ້ນີ້ ໃນປີນີ້ນີ້ ອາດຈະມີລາຍໄດ້ສ່ຳນີ້ເນາະທຸກຄົນເນາະ ເຂົ້າໃຈບໍ່? ອາດຈະມີລາຍໄດ້ສ່ຳນີ້ ຫຼືວ່າກຳໄລຕໍ່ຫຸ້ນສ່ຳນີ້ ແຕ່ວ່າຖ້າຫາກວ່າບໍລິສັດມາລາຍງານວ່າມີກຳໄລຕໍ່ຫຸ້ນ ຫຼືວ່າລາຍໄດ້ຫຼາຍກວ່າທີ່ເຂົາປະມານຫັ້ນນະທຸກຄົນ ສະແດງວ່າຫຸ້ນນີ້ມັນຈະພຸ່ງຂຶ້ນເລີຍທຸກຄົນ. ແຕ່ຖ້າຫາກວ່າໃນປີນັ້ນຫັ້ນນະ ບໍລິສັດເຮັດບໍ່ໄດ້ຕາມທີ່ເຂົາປະມານການຫັ້ນນະທຸກຄົນ ໝາຍຄວາມວ່າ ສົມມຸດວ່າເຂົາປະມານການນີ້ 7.7 ນີ້ນະ ກຳໄລຕໍ່ຫຸ້ນນີ້ 7.7 ແຕ່ວ່າຄັນເຂົາເຮັດໄດ້ 7.0 ຈັ່ງຊີ້ ຫຼືວ່າ 6.8 ຈັ່ງຊີ້ຫຍັງນີ້ນະທຸກຄົນ ສະແດງວ່າມັນບໍ່ເຖິງທີ່ສຳນັກວິເຄາະໄດ້ປະມານການໄປນະທຸກຄົນ. ຫຼັງຈາກນັ້ນຫັ້ນ ບໍລິສັດນັ້ນກໍຖືວ່າເຮັດໄຕມາດບໍ່ໄດ້ໂລດທຸກຄົນ ເຮັດໄຕມາດບໍ່ໄດ້. ເຖິງຊິລາຍໄດ້ໄດ້ ແຕ່ວ່າຄັນກຳໄລຕໍ່ຫຸ້ນບໍ່ໄດ້ ບາງທີເຂົາກໍຈະເທຂາຍເນາະທຸກຄົນເນາະ. ແນ່ນອນຢູ່ແລ້ວວ່ານັກລົງທຶນນີ້ເຂົາຊື້ຫຸ້ນຕັ້ງແຕ່ຢູ່ລຸ່ມພຸ້ນນະທຸກຄົນ ຕັ້ງແຕ່ລາຄາບໍ່ທັນໄດ້ຂຶ້ນມາຂະໜາດນີ້ເນາະ. ເພາະສະນັ້ນການທີ່ເຂົາຂາຍໃນຈຸດນັ້ນຫັ້ນ ກໍຖືວ່າເຂົາກໍໄດ້ກຳໄລມະຫາສານແລ້ວ ກ່ອນໜ້ານັ້ນເຂົາຖືມາຫຼາຍປີແລ້ວເດ້ທຸກຄົນ. ນີ້ແຫຼະ ທຸກຄັ້ງທີ່ໄຕມາດບໍ່ດີເຂົາຈະເທຂາຍເນາະທຸກຄົນ. ຖ້າໄຕມາດດີເຂົາຈະຊື້ເພີ່ມຂຶ້ນເນາະ ເພາະວ່າໝາຍຄວາມວ່າບໍລິສັດນັ້ນແຂງແກ່ງຂຶ້ນເດ້ທຸກຄົນ. ນີ້ເຮົາມາເບິ່ງທາງດ້ານລຸ່ມທຸກຄົນ ເຮົາມາເບິ່ງເປັນລາຍປີເນາະທຸກຄົນເນາະ. ນີ້ລາຍປີ ມາເບິ່ງປີນີ້ຊະ 2023 24 25 ເນາະທຸກຄົນ. ນີ້ເດ້ ນີ້ ຕົວນີ້ມັນກໍບອກຢູ່ ນີ້ເດ້ ເຂົາລາຍງານປະມານການ ເຫັນບໍ່ທຸກຄົນ? ມັນຈະບອກນີ້ເດ້ ເຮົາມາອ່ານເບິ່ງນີ້ເດີທຸກຄົນເດີ. ລາຍງານປະມານການນີ້ເດ້ ນີ້ຄືສີຈັ່ງຊີ້ນີ້ ຖືວ່າມັນພາດເປົ້າເນາະທຸກຄົນເນາະ. ເບິ່ງຕິ ເຂົາປະມານການນີ້ນະ 9.27 ແຕ່ວ່າເພິ່ນມາລາຍງານນີ້ 9.21 ຍັງໜ້ອຍດຽວເນາະທຸກຄົນເນາະ. ນີ້ເດ້ ໝາຍຄວາມວ່າຕິດລົບເນາະທຸກຄົນເນາະ. ເປັນເປີເຊັນກໍຖືວ່າ 0.67 ເປີເຊັນ. ຕົວນີ້ຄືກັນ 2024 ນີ້. ສ່ວນຕົວນີ້ແມ່ນລາຍງານປະມານການລາຍໄດ້ເນາະທຸກຄົນເນາະ. ຕົວເທິງນີ້ກຳໄລຕໍ່ຫຸ້ນ, ຢູ່ລຸ່ມນີ້ລາຍໄດ້ຂອງບໍລິສັດເນາະທຸກຄົນເນາະ. ຈະເຫັນໄດ້ວ່າຄືປີ 2023 ນີ້ກໍຖືວ່າຊະນະເນາະທຸກຄົນເນາະ. ເຫັນບໍ່? ເຂົາປະມານ ຕ່າງກັນໜ້ອຍດຽວໜຶ່ງນະທຸກຄົນ ເຂົາປະມານ 211.55 ແຕ່ວ່າເພິ່ນມາລາຍງານນີ້ 211.91 ເຫັນບໍ່ທຸກຄົນ? 200,000 ພັນລ້ານເນາະ 200,000 ລ້ານ. ຍາກເນາະ ຕົວເລກມັນຫຼາຍນີ້ທຸກຄົນ. ນີ້ເຮົາມາເບິ່ງທາງດ້ານລຸ່ມກໍໄດ້ເດີທຸກຄົນເດີ. ຕັ້ງແຕ່ປີ 2021 ຈົນຮອດປີ 2025 ນີ້ທຸກຄົນ ເຫັນບໍ່ ເຂົາຈະປະມານການ ແລ້ວກະລາຍງານເນາະທຸກຄົນເນາະ. ນີ້ເດ້ ມາພາດປີ 2022 ນີ້ເດ້ທຸກຄົນ. ແນ່ນອນຢູ່ແລ້ວວ່າ 2022 ນີ້ ຊິແມ່ນໂຄວິດຍັງບໍ່ທັນເບິດຕິບໍທຸກຄົນ ກໍເລີຍວ່າພາດເປົ້າເນາະ ສຳລັບ Microsoft ເດີທຸກຄົນເດີ. ດຽວມາເບິ່ງ Google ອີກຊະ ມັນຊິເປັນຈັ່ງໃດ. Google ກໍພາດເປົ້າເນາະທຸກຄົນເນາະ ເຫັນບໍ່ນີ້ ກໍພາດເປົ້າ. ມາເບິ່ງ Nvidia Nvidia ຊະນະເນາະທຸກຄົນເນາະ ເຫັນບໍ່? ນີ້ແຫຼະ ເຮົາມາສົມທຽບຈັ່ງຊີ້ກໍໄດ້ທຸກຄົນ. ນີ້ເດ້ ລົງມານີ້ ລາຍງານປະມານການເນາະທຸກຄົນ. ນີ້ເດ້ ເຫັນບໍ່ທຸກຄົນ? ເຂົາຈະປະມານການກ່ອນນີ້ທຸກຄົນ ເຫັນບໍ່? ສຳນັກວິເຄາະຈະປະມານການກ່ອນ ຄື 2026 27 28 29 ນີ້ ເຂົາຈະປະມານການ ເຫັນບໍ່ທຸກຄົນ? ຫຼັງຈາກນັ້ນຄືທ້າຍປີ 2026 ທາງບໍລິສັດເພິ່ນກະໄດ້ມາລາຍງານເນາະວ່າ ລາຍໄດ້ຂອງບໍລິສັດຫັ້ນນະທຸກຄົນ ມັນໄດ້ເທົ່າໃດເນາະ. ເຮົາກະສາມາດມາເບິ່ງເນາະທຸກຄົນ. ນີ້ເດ້ ເຮົາສາມາດເບິ່ງຄືລາຍງານລາຍໄດ້ຂອງບໍລິສັດນີ້ທຸກຄົນ 2021 ນີ້ 168 ເນາະ ອັນນີ້ 198 211 245 281 ເຫັນບໍ່? ມັນຈະເພີ່ມຂຶ້ນທຸກປີ ໝາຍຄວາມວ່າບໍລິສັດນີ້ເຕີບໂຕທຸກປີ ແມ່ນບໍ່ທຸກຄົນ? ເພາະສະນັ້ນ ການທີ່ເຮົາຈະມາວິເຄາະຫຸ້ນນີ້ ເຮົາຕ້ອງເບິ່ງສ່ວນນີ້ ລົງເລິກສ່ວນນີ້ເນາະທຸກຄົນເນາະ ເຮົາຈຶ່ງຈະຮູ້ວ່າລາຍໄດ້ຜົນປະກອບການຂອງໃນແຕ່ລະປີຂອງບໍລິສັດນັ້ນຫັ້ນເຕີບໂຕທຸກປີບໍ່? ເອົາ ດຽວເຮົາມາເບິ່ງເດີ ເອົາເບິ່ງຫຸ້ນນ້ອຍຊະ. ນີ້ເດ້ທຸກຄົນ ເຫັນບໍ່? ນີ້ ປະມານການລາຍງານນີ້ຍັງຊະນະຢູ່ໄດ໋ນີ້ທຸກຄົນ ຍັງຊະນະຢູ່ໄດ໋ນີ້. ນີ້ ແຕ່ວ່າລາຍງານກຳໄລຕໍ່ຫຸ້ນນີ້ເດ້ ມັນບໍ່ໄດ້ ເຫັນບໍ່ທຸກຄົນ? ກຳໄລຕໍ່ຫຸ້ນນີ້ຕິດລົບ ເຫັນບໍ່? ອັນນີ້ແມ່ນຫຸ້ນນ້ອຍຫຸ້ນກາງເດ້ນີ້ທຸກຄົນ. ນີ້ເຮົາມາເບິ່ງ ເຮົາມາທຽບເບິ່ງເນາະທຸກຄົນເນາະ. ອັນນີ້ກຳໄລຕໍ່ຫຸ້ນນີ້ ແນ່ນອນຢູ່ແລ້ວວ່າລາຍໄດ້ນີ້ ຖ້າເຮົາມາທຽບເປັນກຳໄລຕໍ່ຫຸ້ນນີ້ ແນ່ນອນຢູ່ແລ້ວວ່າມັນຍັງບໍ່ໄດ້ນະ ລາຍໄດ້ເຈົ້າບໍ່ໄດ້ເດ້ ເຈົ້າຊິມາທຽບກັບກຳໄລຕໍ່ຫຸ້ນອີກ ຫຸ້ນເຈົ້າບັກຫຼາຍໆເນາະ ແຕ່ວ່າກຳໄລເຈົ້າມັນບໍ່ມີເນາະທຸກຄົນເນາະ. ເຮົາມາເບິ່ງລາຍໄດ້ທຸກຄົນບາດນີ້ ລາຍໄດ້ໃນປີ 2019 ຈົນຮອດປີ 2025 ເນາະທຸກຄົນເນາະ. ໃຫ້ທຸກຄົນສັງເກດເບິ່ງບໍລິສັດທີ່ Microsoft ເຮັດຢູ່ຕອນນີ້ນະທຸກຄົນ ເຫັນບໍ່? ລາຍຊື່ຢູ່ລຸ່ມນີ້ແມ່ນໝົດເລີຍນີ້ທຸກຄົນ ບັກຫຼາຍໆນີ້ທຸກຄົນ ເຫັນບໍ່? ນີ້ ເປັນ 10 ປາຍ ເປັນ 20 ມັນເປັນຈັ່ງນີ້ ບໍ່ໄດ້ໄລ່ ບໍ່ໄດ້ນັບເບິ່ງເນາະທຸກຄົນເນາະ. ຕ່າງແຕ່ວ່າມັນຈະໂຊຢູ່ສາມຢ່າງເນາະທຸກຄົນເນາະ ກໍຄືດັ່ງ EP 1 ໃຜທີ່ເບິ່ງ EP 1 ກໍຈະຮູ້ເນາະທຸກຄົນເນາະ. ນີ້ຄື Product Business ກັບ Cloud ແລ້ວກະລະບົບ Personal Computing ເນາະທຸກຄົນເນາະ. ທຸກຄົນສັງເກດເບິ່ງງ່າຍໆເນາະທຸກຄົນເນາະ ກໍຄືປີ 2019 ນີ້ນະ ມັນໃຫຍ່ສ່ຳນີ້ໜຶ່ງທຸກຄົນ ເຫັນບໍ່? ສ່ວນປີ 2020 ນີ້ມັນຈະເລີ່ມໃຫຍ່ຂຶ້ນ 21 ກໍໃຫຍ່ຂຶ້ນ ເຕີບໂຕທຸກປີ 22 23 24 25 ເຫັນບໍ່? ເຕີບໂຕທຸກປີເນາະ ຈາກທີ່ນ້ອຍໆນີ້ທຸກຄົນ ມາເບິ່ງປີນີ້ມັນຈະໂຊບໍ່? ມັນບໍ່ໂຊເນາະທຸກຄົນເນາະ ມັນຈະໂຊແຕ່ປະມານ 5 ປີ 6 ປີເນາະທຸກຄົນເນາະ. ນີ້ເດ້ ຈາກນ້ອຍໆ ຄ່ອຍໃຫຍ່ ຄ່ອຍໃຫຍ່ ນີ້ແຫຼະການເຕີບໂຕຂອງບໍລິສັດນີ້ທຸກຄົນ. ແຕ່ວ່າເຮົາມາສັງເກດເບິ່ງວ່າສີສົ້ມໆນີ້ນະ ມັນຈະເຕີບໂຕຊ້າເນາະທຸກຄົນເນາະ. Computing ນີ້ແຫຼະ ພວກລະບົບ Microsoft Office ປະມານນີ້ແຫຼະ ສິ່ງທີ່ກ່ຽວກັບຄອມພິວເຕີຫັ້ນນະທຸກຄົນ. ນີ້ເດ້ ສ່ວນສອງອັນນີ້ຖືວ່າເຕີບໂຕສູງເນາະ ສີທະເລກັບສີຟ້ານະທຸກຄົນ. ເຫັນບໍ່? ເຮົາມາເບິ່ງ Google ເບິ່ງ ມີບໍລິສັດເຮັດຫຍັງແດ່ ມັນຈະໂຊແຕ່ສ່ຳນີ້ເນາະ. ແຕ່ວ່າເພິ່ນຊິເຮັດນີ້ Google Service Google Cloud Alphabet ນີ້ຍັງມີອັນໜຶ່ງທີ່ມັນຍັງບໍ່ທັນເອົາເຂົ້ານີ້ຄື Waymo ເດ້ທຸກຄົນ ລົດທີ່ Google ເຮັດນະ. ນີ້ເດ້ ເຮົາຈະມາເບິ່ງ ສາມາດເບິ່ງເລີຍທຸກຄົນ ຫຼືວ່າເບິ່ງເປັນພາບໃຫຍ່ນີ້ກໍໄດ້ຄືກັນ. ນີ້ເດ້ ເຮົາມາເບິ່ງເປັນ Microsoft ເນາະທຸກຄົນເນາະ ເຮົາມາສຶກສາວິເຄາະ Microsoft ເປັນຂັ້ນຕົ້ນຊື່ໆເດ້ນີ້ທຸກຄົນ. ນີ້ເຮົາມາເບິ່ງນີ້ເດ້ Product ນີ້ໃນແຕ່ລະປີນີ້ທຸກຄົນ ເຕີບໂຕທຸກປີແມ່ນບໍ່? ຕົວນີ້ 41 ພັນລ້ານ 41,000 ລ້ານເນາະ 46,000 ລ້ານ 53,000 ລ້ານ ເຫັນບໍ່? ຈົນຮອດປີ 2025 ນີ້ 120,000 ລ້ານ ເຫັນບໍ່? ໂຄດຫຼາຍເລີຍທຸກຄົນ. ສ່ວນທາງດ້ານລຸ່ມທຸກຄົນ ລາຍໄດ້ຈາກປະເທດເນາະທຸກຄົນເນາະ ນີ້ເດ້ ລາຍໄດ້ຈາກປະເທດນີ້ຈະມີຢູ່ສອງປະເທດ ບໍ່ແມ່ນສອງປະເທດດອກ ຫຼັກໆນີ້ກໍແມ່ນປະເທດອາເມລິກາເອງເນາະທຸກຄົນເນາະ. ສ່ວນອັນທີສອງນີ້ກໍຄື other countries ກໍຄືຕ່າງປະເທດທີ່ບໍ່ແມ່ນອາເມລິການະ ອາດຈະເປັນທະວີບອື່ນ ຫຼືວ່າປະເທດອື່ນເນາະທຸກຄົນເນາະ. ແຕ່ວ່າຫຼັກໆນີ້ລາຍໄດ້ຂອງ Microsoft ນີ້ມາຈາກ United States ກໍຄືອາເມລິກາແຫຼະທຸກຄົນ. ນີ້ເດ້ ເປີເຊັນ ນີ້ເດ້ ລາຍໄດ້ນີ້ ເຮົາຈະມາເບິ່ງລາຍໄດ້ໃນແຕ່ລະປີນີ້ ຄ່ອນຂ້າງວ່າລາຍໄດ້ຂອງບໍລິສັດນີ້ນີ້ມາຈາກອາເມລິກາໂດຍຕົງເນາະ. ຂໍ້ດີຂອງລາຍໄດ້ຈາກອາເມລິກາໂດຍຕົງນີ້ ກໍຄືບໍລິສັດກໍຕັ້ງຢູ່ອາເມລິກາເນາະທຸກຄົນເນາະ. ແຕ່ຖ້າຫາກວ່າລາຍໄດ້ສ່ວນຫຼາຍມາຈາກຈີນນີ້ ສ່ວນຫຼາຍມັນຈະມັກມີບັນຫາເນາະທຸກຄົນເນາະ ເພາະວ່າຈີນກັບອາເມລິກາມັນເປັນຄູ່ແຂ່ງກັນເດ້ທຸກຄົນ. ນີ້ເດ້ ຄື Nvidia ເນາະທຸກຄົນເນາະ ລາຍໄດ້ຂອງບໍລິສັດ Nvidia ນີ້ນະ ມັນຈະມີຢູ່ຫ້າຫົກປະເທດພຸ້ນຫຼັກໆເນາະ ມີອາເມລິກາ, ໄຕ້ຫວັນ, ຈີນ, ຢູໂຣບເນາະທຸກຄົນເນາະ ແລ້ວກະທະວີບອື່ນເນາະທຸກຄົນເນາະ ປະເທດອື່ນ. ຈະເບິ່ງ 2018 ບໍ່ທັນມີອີ່ຫຍັງເລີຍທຸກຄົນ 2018 2019 2020 2021 ນີ້ເລີ່ມຂຶ້ນມາແລ້ວ 2022 ມາກະໂດດ 2023 ຫຼັງຈາກໂຄວິດເບິດໄປ ກະໂດດຂຶ້ນ 2023 2023 2024 ນີ້ Nvidia ນີ້ໂຄດຂຶ້ນເລີຍທຸກຄົນ ແບບຂຶ້ນອັນດັບໜຶ່ງ ອັນດັບສອງຂອງຕະຫຼາດຫຸ້ນໂລດນະ ຄວາມມັນຂຶ້ນມາເປັນ 100 ປາຍ 200 ເປີເຊັນພຸ້ນນະທຸກຄົນ. ນີ້ເດ້ 2024 2025 ບໍ່ທັນໂຊເດ້ ນີ້ 2025 ພາກນີ້ ເອົາ ບໍ່ທັນໂຊເນາະທຸກຄົນເນາະ ເຫັນບໍ່? ນີ້ ໂຄດຫຼາຍເລີຍທຸກຄົນ ລາຍໄດ້ຫຼັກໆນີ້ມາຈາກອາເມລິກາຄືກັນເນາະທຸກຄົນເນາະ. ສິງກະໂປກໍມີເດ້ນີ້ ສິງກະໂປ, ໄຕ້ຫວັນ, ຈີນ ເຫັນບໍ່? ມີຈີນນຳ ເຫັນບໍ່? Nvidia ນີ້ ຜູ້ບໍລິຫານນີ້ເປັນຄົນຈີນເດີທຸກຄົນ Nvidia ນີ້ເປັນຄົນຈີນເດ້ ຜູ້ບໍລິຫານ ຜູ້ກໍ່ຕັ້ງກໍຄົນຈີນ ເຫັນບໍ່? ເພາະສະນັ້ນ ການທີ່ເພິ່ນສົ່ງອອກປະເທດ ຫຼືວ່າມີໂຮງງານຢູ່ຈີນນີ້ນະ ບໍລິສັດໃດທີ່ມີໂຮງງານຢູ່ຈີນນີ້ ມັນຈະມັກມີບັນຫາເນາະທຸກຄົນເນາະ. ວິກິດອີ່ຫຍັງທີ່ກ່ຽວຂ້ອງກັບເສດຖະກິດໂລກນີ້ ມັນຈະມີບັນຫາໂລດ ຫຸ້ນຈະມັກຕົກ. ເພາະສະນັ້ນ ການທີ່ບໍລິສັດມີລາຍໄດ້ຈາກປະເທດມັນເອງເນາະ ອາເມລິກາເອງນີ້ ກໍຖືວ່າດີຢ່າງໜຶ່ງເນາະທຸກຄົນເນາະ. ອັນນີ້ກໍຄືວິທີການວິເຄາະຫຸ້ນ EP 2 ເນາະທຸກຄົນເນາະ ທີ່ຂ້າພະເຈົ້າມາລົງລາຍລະອຽດ ມາສອນທຸກຄົນ ໃຫ້ທຸກຄົນມາເບິ່ງແບບໃດແບບໃດຫັ້ນນະທຸກຄົນ. ເຊິ່ງໂຕນີ້ມັນຈະເປັນພື້ນຖານ ມັນຈະເປັນຂັ້ນຕົ້ນຊື່ໆເດີທຸກຄົນເດີ. ກ່ອນທີ່ເຮົາຈະສຶກສານີ້ນະທຸກຄົນ ເຮົາຕ້ອງໄດ້ວິເຄາະແບບນີ້ກ່ອນເດີທຸກຄົນເດີ. ແຕ່ວ່າຖາມວ່າແບບນີ້ຢ່າງດຽວບໍ່? ມັນກໍບໍ່ແມ່ນເນາະທຸກຄົນເນາະ. ໂຕນີ້ມັນເປັນຂັ້ນພື້ນຖານໃນການວິເຄາະຫຸ້ນຊື່ໆເດີທຸກຄົນ. ເຊິ່ງມັນຈະມີຕາມມາກໍຄື ເຮົາຕ້ອງເບິ່ງແນວໂນ້ມຂອງບໍລິສັດວ່າອະນາຄົດ ຫຼືວ່າປັດຈຸບັນຫາອະນາຄົດນີ້ ບໍລິສັດນີ້ນີ້ ເຂົາຍັງນິຍົມໃຊ້ບໍ່? ໂລກ ຫຼືວ່າເທຣນຂອງໂລກນີ້ ເຂົາຍັງໃຊ້ບໍ່? ອັນນີ້ກໍເປັນອີກຢ່າງໜຶ່ງ ແລະ ອີກຢ່າງໜຶ່ງກໍຄື ເຮົາຕ້ອງໄດ້ຕິດຕາມຂ່າວເດີທຸກຄົນເດີ. ຂ່າວຂອງບໍລິສັດນີ້ ຢາກບໍ່ຢາກ ເຮົາຕ້ອງໄດ້ຕິດຕາມຂອງບໍລິສັດນັ້ນໆຫັ້ນນະ ຫຸ້ນນັ້ນໆ ກ່ຽວກັບບໍລິສັດນັ້ນຫັ້ນນະ ຕ້ອງຕິດຕາມໂລດທຸກຄົນ ບໍ່ວ່າຈະເປັນ CEO ຫຼືວ່າຕິດຕາມຂ່າວຂອງຫຸ້ນນັ້ນໆ ບໍລິສັດນັ້ນໆເລີຍ ແຮ່ງດີເນາະທຸກຄົນ. ເວລາມີຂ່າວຫຍັງມາ ເຂົາຈະອັບລົງ ເຮົາກໍສາມາດໄປອ່ານຂ່າວໄດ້ເນາະທຸກຄົນເນາະ. ອັນນັ້ນກໍແມ່ນການອ່ານຂ່າວຂອງຫຸ້ນນັ້ນໆ ເຮົາຈຶ່ງຮູ້ວ່າຫຸ້ນຂຶ້ນຍ້ອນຫຍັງ ຫຸ້ນລົງຍ້ອນຫຍັງເນາະທຸກຄົນເນາະ. ແລະ ອັນທີສາມກໍຄືການທີ່ເຮົາຕ້ອງຊື້ຫຸ້ນໃນຄ່າສະເລ່ຍທີ່ຕ່ຳເດີທຸກຄົນເດີ. ເຊັ່ນຕອນນີ້ Microsoft ນີ້ເນາະທຸກຄົນເນາະ ຂ້າພະເຈົ້າເຄີຍເວົ້າ EP 1 ເນາະວ່າໃຫ້ແນວຮັບປະມານ 480 ເນາະທຸກຄົນເນາະ 480 ຫຼືວ່າ 484 ເນາະທຸກຄົນເນາະ ຄືເຄີຍໄດ້ເວົ້າຢູ່ ແນວຮັບຫັ້ນນະທຸກຄົນ. ເພາະວ່ານີ້ຄັບ ຕອນນີ້ຂ້າພະເຈົ້າມາອັດຄລິບໃໝ່ເນາະທຸກຄົນ ເຊິ່ງແນວຮັບ 480 ນີ້ ຈະຖືວ່າເປັນແນວຮັບໃຫຍ່ ເຊັ່ນ EMA 200 ເນາະທຸກຄົນເນາະ. ຜູ້ໃດຢາກໄດ້ Microsoft ກໍສາມາດຊື້ເລີຍທຸກຄົນ ຫຼືວ່າຖ້າລໍມາຈົນຮອດ 450 ກໍໄດ້ ຖາມວ່າມັນຊິລົງມາໃຫ້ບໍ່ເທົ່ານັ້ນເນາະທຸກຄົນເນາະ. ມັນເປັນໄປໄດ້ທັງສອງຢ່າງ ທັງລົງທັງບໍ່ລົງ. ເພາະສະນັ້ນ ເຮົາຕ້ອງຕິດຕາມຂ່າວເນາະທຸກຄົນເນາະ ຕິດຕາມຂ່າວ ຖ້າຂ່າວລົບມັນກໍລົງມາ ຖ້າຂ່າວດີມັນກໍຂຶ້ນໄປເນາະທຸກຄົນເນາະ. ໂດຍລວມແລ້ວເຮົາບໍ່ສາມາດກຳນົດໄດ້ວ່າມັນຈະຂຶ້ນຫຼືມັນຈະລົງ ບໍ່ມີໃຜກຳນົດກຣາຟຫຸ້ນໄດ້ເດີທຸກຄົນເນາະ. ສະນັ້ນແລ້ວ ການທີ່ເຮົາຈະຊື້ຫຸ້ນ ເຮົາຕ້ອງຊື້ໃນລາຄາທີ່ເປັນແນວຮັບແນວນີ້ເດີທຸກຄົນເດີ. ຖ້າເຮົາຊື້ຍອດດອຍຢູ່ເທິງນີ້ທຸກຄົນ ແນ່ນອນຢູ່ແລ້ວວ່າມັນລົງມານີ້ເດ້ ມັນລົງມາເຮົາກໍຕິດດອຍແມ່ນບໍ່ທຸກຄົນ? ນີ້ ລົງມາບັກສູງໆ ແລ້ວເຮົາຊື້ນີ້ນະ ລົງມານີ້ ຂຶ້ນ ຣີບາວຂຶ້ນພໍຄືໆ ແລ້ວກໍລົງມາຄືເກົ່າ ນີ້ເດ້ ຂຶ້ນໄປ ແລ້ວກໍລົງມາ ຈະໄດ້ມັນກໍຮັບເສັ້ນ EMA 200 ຢູ່ແລ້ວເນາະທຸກຄົນເນາະ. ມັນອາດຈະຂຶ້ນໄປເລີຍກໍມີໄດ໋ທຸກຄົນ ຫຼືວ່າຂຶ້ນໄປພໍສ່ຳໜຶ່ງແລ້ວກໍລົງມາກໍມີເນາະທຸກຄົນເນາະ. ເຫັນບໍ່? ຕ້ອງວິເຄາະຫຸ້ນເດີທຸກຄົນເດີ. ນີ້ແມ່ນພື້ນຖານໃນການວິເຄາະຫຸ້ນເດີທຸກຄົນເດີ. ເອົ້າ ຄລິບນີ້ກໍຖືວ່າຍາວສົມຄວນເນາະທຸກຄົນເນາະ. ຂໍຈົບລົງພຽງສ່ຳນີ້ເດີທຸກຄົນເດີ. ຂໍຂອບໃຈເນາະ. ພໍ້ກັນຄລິບໜ້າທຸກຄົນ.